ທັກທາຍສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ເປັນມື້ວັນທີ 3 ເນາະ ເດືອນທັນວາເນາະ ເດືອນທັນວາຄົມ. ພາບບັນຍາກາດຍາມບ່າຍເນາະ ຄ່ອຍຄ່ຳລົງແລງ ທາງພໍ່ບ້ານແລ້ວກະບໍ່ໄດ້ໄປທາງໃດ ແລ້ວຊິມາເກັບພາບເນາະ ມາເບິ່ງເພິ່ນ ອັນນີ້ລະ ຕັດຮອນຕົ້ນໄມ້ນີ້ເນາະ. ເປັນງານນີ້ກະຖືວ່າງານອັນໜຶ່ງອີກ ເປັນງານສ່ຽງເນາະ. ເອົາ ໄປເບິ່ງພ້ອມກັນເລີຍ. ສະບາຍດີ ທ້າວແປງ. ສະບາຍດີ ໂອ້ ສະບາຍດີ. ໂອ້ຍ ຕັດໄມ້ ບໍ່ວ່າ ອັນນັ້ນລະບໍ່ ດຽວນີ້ ຕັດໄມ້ ຕັດໄມ້. ບໍ່ໄດ້ໄປຖ່າຍທຳເຮັດຄລິບທາງໃດບໍ່ ດຽວນີ້? ບໍ່ໄດ້ໄປ ຕັດໄມ້. ຕັດໄມ້ອອກຈາກເຮືອນຈາກຊານເນາະ. ດຽວນີ້ລະທ່ານຜູ້ຊົມເອີຍ ງານອັນນີ້ລະກະ ມັນເປັນ ຊິວ່າແລ້ວກະເປັນງານໜຶ່ງທີ່ວ່າສຳຄັນເນາະ. ສຳຄັນແນວໃດວ່າ ງານນີ້ລະງານຮອນງ່າໄມ້ຕົ້ນໄມ້ ກະໄດ້ພິຈາລະນາຄັກແນ່ຫັ້ນລະ. ສີມືຜູ້ເພິ່ນຂຶ້ນໄມ້ຂຶ້ນຕອກນີ້ເນາະ ກະເອົາຈັກຂຶ້ນໄປເລື່ອຍໄປຟັນຮອນລົງ ເພາະວ່າມັນກະຈົ່ງໄວ້ກະເປັນຮົ່ມຢູ່ດອກ ແຕ່ມັນງຳໜ້າບ້ານໜ້າເຮືອນເນາະ ງຳໜ້າບ້ານໜ້າເຮືອນ. ແລ້ວກະເວົ້າເລື່ອງພະຍາດອັງຄານກະຍຸງຫຼາຍແລ້ວ ຍາມຝົນເນາະ ມັນຕຶບມັນໜາຫຼາຍ. ເອົາ ມາເບິ່ງມານັ້ນນຳກັນເດີ. ໂອ້ຍ ເສຍດາຍເດີ ໄດ້ໝາກຂາມເພິ່ນນີ້ ປາດເຕີເດີ ໝາກຂາມຂໍ້ທີ່ເຈົ້າເປັນໝາກຂາມຫວານບໍ່ຈັກເນາະ. ໂຕນີ້ເປັນຕົ້ນໝາກຂາມ ແລ້ວກະຕົ້ນແຕງຄູນເນາະ ຕົ້ນມ່ວງ ຕົ້ນ ຫຼາຍໆຕົ້ນແຫຼະ ຕົ້ນໄມ້ເນາະ. ເພິ່ນລະຊິໄດ້ຕັດອອກເໝິດນີ້ລະ ແລ້ວກະໃຫ້ມັນແປ້ມັນແປນ ຢູ່ທີ່ບ້ານເລົ່າຫົວ ບ້ານເລົ່າຫົວນາ ບ້ານເລົ່າງົວເນາະ ບ້ານເລົ່າງົວ ເມືອງທ່າແຂກ ແຂວງຄຳມ່ວນ. ທ່ານຜູ້ຊົມເອີຍ ກະບໍ່ໄດ້ໄກລະ ຢູ່ໃນຊານເມືອງເນາະ ຊານເມືອງທ່າແຂກ. ຜູ້ໃດມາຂາມເພິ່ນພຸ້ນ. ໂອ້ ບໍ່ມີໃຜຕ້ອງການເລີຍບໍ່ ມາຕິດຕໍ່ເອົາໄປເຮັດມະຂາມດອງເລີຍເນາະ. ຫຼາຍແທ້ໆ ຫຼາຍແທ້ໆ ນີ້ໄດ໋. ອັນນີ້ແຫຼະຄືແມ່ເຈົ້າບ້ານເພິ່ນເນາະ ເພິ່ນໄດ້ຮ່ານກົກໄມ້ກົກຕອກອອກ ໃຫ້ລູກໃຫ້ຫຼານນີ້ລະມາຂຶ້ນ ຂຶ້ນຕັດຂຶ້ນຮ່ານພຸ້ນ ຢູ່ເທິງປາຍ ໂອ້ໂຫ ໂອ້ໂຫ. ເອົາເດີ ພິຈາລະນາຈັບມັນໝັ້ນເດີ. ຢ່າໃຫ້ຜິດໃຫ້ພາດເດີ ງານ ງານສ່ຽງໄດ໋. ຕີນວິດດິນແລ້ວເນາະ. ເປັນງານສ່ຽງ ພິຈາລະນາຄັກແນ່ ລູກຫຼານເອີຍ. ນັ້ນລະ ເດີ ເຫັນບໍ່ ເດີ ແປນເຂົ້າ ແປນເຂົ້າແລ້ວ. ໂຕນີ້ຊິບໍ່ຮອດເຮືອນ ບໍ່ ຄັນຮອດເຮືອນແລ້ວ ຜູກເຊືອກກ່ອນ ຜູກເຊືອກແລ້ວມາແປງ ແລ້ວມາດຶງຢູ່ພີ້. ມີບໍ່ເຊືອກ? ນີ້ ຜູກງ່າໂຕພີ້. ຂ້ອຍຢ້ານມັນຫັກໄປແລ້ວ ໄປພາດໃສ່ກະເບື້ອງແລ້ວແຕກແລ້ວ. ງ່ານ້ອຍເຖິງກ່ອນ ເປັນຫຍັງຫັ້ນ. ຂຶ້ນໄປເອົາງ່ານ້ອຍກ່ອນ. ບໍ່ ຄັນບໍ່ນັ້ນລະ ຂຶ້ນເອົາງ່ານ້ອຍລົງກ່ອນເນາະ. ເອົາງ່ານ້ອຍລົງກ່ອນ. ໂອ້ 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 ຟ້າວ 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 ຟ້າວ. ວິດ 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 ວິດ. ໂອ້ ລາວຢູ່ເທິງ ລາວກ້າສ່ຽງເນາະ. ລາວບໍ່ໃຫ້ມັນຂາດບາດດຽວ ລາວໃຫ້ມັນເຕື້ອຍ ເຕື້ອຍ ລາວໃຫ້ມັນນັ້ນລົງ. ມັນກະ ລາວກະໃສ່ຫົວແລ້ວ ລາວເຄີຍ ລາວເຄີຍຮ່ານ. ໂອ້ ຄັນເອົາພ້າບັກພ້າຖາງເອົານີ້ ພໍແຮງເນາະ ເພື່ອຊິຂາດງ່າໜຶ່ງເນາະ. ມາເບິ່ງມາເຊຍນຳກັນເດີ ຢູ່ທີ່ບ້ານເລົ່າຫົວງົວ ເມືອງທ່າແຂກ. ແຕ່ຄາວແຕ່ກີ້ເພິ່ນຈະປູກເນາະ ປູກເອົາຮົ່ມເອົາຫຍັງມັນ ມັນໃຫຍ່ມາແລ້ວ ມັນງຳບາດນະ. ເພິ່ນມາຂາມ ທ່ານຜູ້ຊົມເອີຍ. ນີ້ໆໆ ມາເອົາເດີ ມາເອົາເດີ ມາເອົານຳພໍ່ບ້ານພາເລາະເດີ. ເພິ່ນນະ ສ່ຳຊິເອົາ ໄດ້ຢູ່ປະມານເບິ່ງ 20,000 30,000 ນີ້ລະ. ຄັນຕ້ອງການແລ້ວລະໂທມາຫາພໍ່ບ້ານພາເລາະເດີ ຊິເປັນຕົວແທນໄປສົ່ງໃຫ້ຮອດເຮືອນ. ແຕ່ວ່າໃຫ້ນ້ຳມັນລົດພໍ່ບ້ານພາເລາະໄດ໋. ພໍ່ບ້ານພາເລາະຊິໄປສົ່ງໃຫ້ເດີ ຜູ້ໃດຢາກໄດ້ ເອົາໄປເຮັດໝາກຂາມດອງ ເອົາໄປກິນສົ້ມ. ມັນກໍຂາດເນາະ ພາດຢູ່ເນາະ ເອົາຜ້າພັນກັນເນາະ ຂາດຢູ່ເດ້. ຈະໄດ້ຕັດຂຽງນີ້ທ່ານຜູ້ຊົມ ຕັດຂຽງຄັກ ຂຽງໄມ້ຂາມນີ້. ເຫັນບໍ່ເຫັນ? ມາໂຕ ອັນນີ້ເປັນສວນເປັດສວນໄກ່ເພິ່ນເນາະ. ເພິ່ນໄດ້ດິນກວ້າງດິນຂວາງເນາະ. ເປັດໄກ່ເພິ່ນລ້ຽງ ນົກແກ່ໆເພິ່ນກໍລ້ຽງ. ອັນນີ້ລະເຮືອນນົກນະ ນົກແກ່ໆເດີທ່ານຜູ້ຊົມນະ ນົກແກ່ໆ. ອັນນີ້ລະມີແຕ່ເປັດພຸ້ນ ມີຫຼາຍອັນຫຼາຍຢ່າງເຮືອນເພິ່ນເນາະ. ແຕ່ກົກໄມ້ກົກຕອກນະເພິ່ນໄດ້ຕັດໄດ້ຮອນອອກ. ກະໂຕນີ້ກະຄືຊິເພິ່ນຊິບໍ່ເອົາອອກດອກ ເພາະວ່າລ້ຽງເປັດລ້ຽງໄກ່ນີ້ມັນກະຕ້ອງການອາກາດນັ້ນຖ່າຍເທເນາະ. ຄັນມັນມືດ ຄັນມັນແດດຫຼາຍມັນກະບໍ່ມີບ່ອນລີ້ ບໍ່ມີບ່ອນຢູ່. ຢູ່ອັນບ່ອນຫຼັກ 4 ໃຫ້ເຂົາເຊົ່າບໍ? ຮ້ານຕົ້ນຂາມ ຮ້ານຕົ້ນຂາມ ຮ້ານຕົ້ນມ່ວງ ຢູ່ໜ້າບ້ານ ຢູ່ໜ້າບ້ານ ມັນຮົກມັນເຮື້ອ ທ່ານຜູ້ຊົມເອີຍ ມັນຕຶບມັນໜາ. ຍາມຝົນມາແລ້ວ ຢ້ານຍຸງເນາະ ມັນມາແຜ່ເຊື້ອ ກໍເລີຍລະຕັດສິນໃຈໄດ້ບັກໄດ້ຮ້ານອອກ. ຄືເປັນຈັ່ງຊີ້ລະ ຫາກໍແລ້ວສອງຕົ້ນ ຕົ້ນມະຂາມນີ້ກໍຍັງບໍ່ໄດ້ເສັດສັດ. ຮ້ານກົກໄມ້ ຮ້ານກົກໄມ້ເດີ ກົກມະຂາມ ກົກມະຂາມ ຮ້ານລົງມາຮອດລຸ່ມແລ້ວ ແລ້ວກໍຮອນ ຮອນໃຫ້ມັນແປ້ມັນແປນເນາະ. ເຈົ້າຊິໃຫ້ຂ້ອຍໄປບໍ່? ຫຼານນີ້ຈະໄປ. ເຈົ້າຊິໃຫ້ຂ້ອຍໄປບໍ່ ຮັບຫຼານ ຫຼືເຈົ້າໄປ? ຈັກປີຫະ? 5 ປີກັບ ໂອ້ ໃຫຍ່ເຕີບແລ້ວເນາະ. ໂອ້ ໄດ້ຫຼາຍໜ້າ ມັນງ່າຍໄດ້ໄດ. ຕັດຂຽງຂາຍແລ້ວຕົວກໍໄດ້. ຫຼາຍຂຽງກໍໄດ້. ພຸ້ນ ເຕັມຢູ່ຕາດົມພຸ້ນ ຕາດົມບ້ານດອນມ່ວງ. ເບິ່ງໄດ້ ເບິ່ງໄດ້ ມັນທັບຫົວໄດ້ ມາຫາເບິ່ງ. ເບິ່ງໄດ້. ຂ້ອຍວ່າໄປຢູ່ພາກພຸ້ນ ໄປຢູ່ພາກພຸ້ນແລ້ວຕັດງ່າ ຕັດງ່າລຳໄຍຫັ້ນອອກຊະກ່ອນນະ. ຈົ່ງໄວ້ແຕ່ໂຕມັນຕັ້ງຫັ້ນແຫຼະ ຕັດໂລດບ່ອນມັນຄົດນະອ່ອນ. ຕັດບ່ອນມັນຄົດນະ ມັນກໍລົງເລີຍລະນະ. ອໍ ຍັງຖອຍລົດອອກມາຄ່ອຍສະບາຍ.